ໄດ້ມີກອງປະຊຸມຮັບຮອງເນື້ອໃນຜົນຂອງການຄົ້ນຄວ້າໂຄງການລະດັບຊາດໃນຫົວຂໍ້ ການສ້າງລັດທີ່ປົກຄອງດ້ວຍກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຕອນເຊົ້າຂອງມື້ນີ້ 15 ທັນວາ 2022 ທີ່ຫ້ອງປະຊຸມໃຫຍ່ສະພາທິດສະດີສູນກາງພັກ ໄດ້ຈັດກອງປະຊຸມພິຈາລະນາຮັບຮອງເນື້ອໃນຜົນຂອງການຄົ້ນຄວ້າໂຄງການລະດັບຊາດໃນຫົວຂໍ້ ການສ້າງລັດທີ່ປົກຄອງດ້ວຍກົດໝາຍຢູ່ລາວ ໂດຍພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີບັນດາສະຫາຍຄະນະປະຈຳ, ສະມາຊິກສະພາທິດສະດີສູນກາງພັກ, ຄະນະກຳມະການສັງເກດ, ຕີລາຄາຈາກພາກສ່ວນກ່ຽວຂ້ອງ ແລະ ຄະນະຮັບຜິດຊອບໂຄງການເຂົ້າຮ່ວມ. ໂຄງການຄົ້ນຄວ້າຫົວຂໍ້ການສ້າງລັດທີ່ປົກຄອງດ້ວຍກົດໝາຍຢູ່ລາວ ເປັນໜຶ່ງໃນເກົ້າໂຄງການຄົ້ນຄວ້າລະດັບຊາດ ທີ່ໄດ້ຖືກຮັບຮອງເອົາຕາມມະຕິຕົກລົງຂອງຄະນະເລຂາທິການສູນກາງພັກ, ເຊິ່ງແມ່ນສະພາທິດສະດີສູນກາງພັກຮັບຜິດຊອບໃນການດຳເນີນການຄົ້ນຄວ້າ. ໃນກອງປະຊຸມ, ປະລິນຍາເອກ ອຸ່ນແກ້ວ ວຸດທິລາດ ສະມາຊິກສະພາທິດສະດີສູນກາງພັກ, ຫົວໜ້າໂຄງການຄົ້ນຄວ້າ ໄດ້ສະເໜີເນື້ອໃນສຳຄັນຂອງການຄົ້ນຄວ້າ, ເຊິ່ງໄດ້ຍົກໃຫ້ເຫັນຄວາມໝາຍສຳຄັນຂອງການຄົ້ນຄວ້າທິດສະດີ ແລະ ພຶດຕິກຳແຫ່ງການສ້າງລັດທີ່ປົກຄອງດ້ວຍກົດໝາຍຢູ່ປະເທດເຮົາ, ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ ໃນຂົງເຂດອຳນາດລັດ ແລະ ກົດໝາຍໃຫ້ລະອຽດ, ຈະແຈ້ງ, ແນໃສ່ສ້າງຄວາມເຂົ້າໃຈງ່າຍ, ເປັນເອກະພາບ ແລະ ສາມາດຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ພ້ອມດຽວກັນນັ້ນ, ເພື່ອເປັນແຫຼ່ງຂໍ້ມູນໃຫ້ແກ່ການປັບປຸງບູລະນະ ແລະ ກຳນົດແນວທາງຂອງພັກ, ຂົງເຂດສ້າງລັດທີ່ປົກຄອງດ້ວຍກົດໝາຍຢູ່ປະເທດເຮົາ ໃຫ້ມີປະສິດທິພາບກວ່າເກົ່າ. ກອງປະຊຸມໄດ້ມີການຕັ້ງຄຳຖາມຈໍ້ຈິ້ມ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ໄດ້ຕົກລົງຮັບຮອງເອົາໂຄງການຄົ້ນຄວ້າດັ່ງກ່າວ.